ມາລຸງຕຸງຕິງເອົາໄຮ່ເອົານາເນາະນີ້. ງານດຳນາ. ພຸ້ນ ຕ້ອງຜູ້ຫັນຜູ້ແຮງ. ບ້ານນີ້ທຳມະຊາດງາມ ສຽງນົກ ສຽງທຳມະຊາດແບບດັ້ງເດີມເລີຍ. ສະບາຍດີທຸກຄົນ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມ. ນີ້ຄືໝູ່ບ້ານຜາຂາດ ເມືອງໄຊບົວທອງ ແຂວງຄຳມ່ວນ ເຊິ່ງຕັ້ງຢູ່ທິດຕາເວັນອອກຂອງເມືອງໄຊບົວທອງ. ໝູ່ບ້ານແຫ່ງນີ້ຫ່າງຈາກເທດສະບານເມືອງມາກໍປະມານ 25 ກິໂລແມັດ ເຊິ່ງເປັນຊຸມຊົນຄົນຜູ້ໄທທີ່ມາຕັ້ງຖິ່ນຖານພູມລຳເນົາຢູ່ທົ່ງພຽງແຫ່ງນີ້ ແລະ ຢູ່ໃນລະຫວ່າງຜາສອງໜ່ວຍມາເປັນເວລາດົນນານມາແລ້ວ. ບ້ານຜາຂາດເປັນບ້ານທີ່ມີຄວາມງາມທາງດ້ານທຳມະຊາດ, ມີຮີດຄອງວັດທະນະທຳທີ່ເປັນເອກະລັກຂອງເຜົ່າຜູ້ໄທ. ອາຊີບຫຼັກຂອງຊາວບ້ານແມ່ນເຮັດນາປູກເຂົ້າ ແລະກະເຮັດນາຂາຍເຂົ້າພ້ອມໄດ໋. ນອກຈາກອາຊີບເຮັດນາແລ້ວ, ຊາວບ້ານຍັງປູກພືດຊະນິດຕ່າງໆ ເປັນຕົ້ນກະແມ່ນປູກມັນຕົ້ນເພື່ອສົ່ງຂາຍເປັນສິນຄ້າ ແລະກະສ້າງລາຍຮັບສູ່ຄອບຄົວ. ບ້ານຜາຂາດເປັນບ້ານໜຶ່ງທີ່ຕັ້ງຢູ່ທົ່ງພຽງ ແລະ ອ້ອມຮອບໂດຍພູຜາສະຫຼັບຊັບຊ້ອນ, ເຊິ່ງປະດັບຄວາມງາມໃຫ້ໝູ່ບ້ານ, ມີເນື້ອທີ່ທຳການຜະລິດຢ່າງກວ້າງຂວາງ, ວິຖີຊີວິດຍັງເປັນແບບດັ້ງເດີມ. ຮອດຍາມເຮັດນາແຕ່ລະປີ, ຊາວບ້ານກໍຍັງພາກັນອອກໄປນອນຢູ່ໄຮ່ຢູ່ນາ ແລະ ມີກຸ່ມຄົນຈຳນວນຫຼາຍຫັນໜ້າເຂົ້າສູ່ຕົວເມືອງຕ່າງໆ ເພື່ອເຊາະເວະເຮັດງານທຳ, ປະກອບອາຊີບຕ່າງໆ. ນອກຈາກນັ້ນ, ກຸ່ມບ່າວສາວສ່ວນຫຼາຍກໍຍັງໄປຮັບຈ້າງຫາເງິນຢູ່ປະເທດໄທ ເພື່ອສົ່ງເງິນມາໃຫ້ພໍ່ແມ່ຢູ່ທາງບ້ານ ເພື່ອສ້າງສາບ້ານ, ເພື່ອສ້າງສາເຮືອນຊານບ້ານຊ່ອງ ແລະ ແກ້ໄຂຊີວິດການເປັນຢູ່ພາຍໃນຄອບຄົວ. ສຳລັບຄລິບວິດີໂອນີ້, ຂ້ອຍເອງຈະພາທຸກຄົນໄປທ່ຽວຊົມໝູ່ບ້ານຜາຂາດ ແລະ ທ່ຽວຊົມວິຖີຊີວິດຂອງພີ່ນ້ອງຊາວຜູ້ໄທເຮົາ ໃນລະດູການກຳລັງປັກດຳເຂົ້ານາປີ. ອໍ ໄມ່ໄດ້ນອນນາເນາະ? ໄດ້ນອນນາແຄມບ້ານນີ້. ນາຕິດບ້ານ. ແມ່ນ. ປູກກ້ວຍປູກພີ້ເລີຍ. ໂອ້ ເລົ້າໝູແປ້ນຍັງມີຢູ່ແຖວນີ້. ເຮືອນບູຮານ ເລົ້າບູຮານຂອງພີ່ນ້ອງເຜົ່າຜູ້ໄທ. ຜູ້ບາງຄົນກໍເອົາງົວໄປລ້ຽງ ເອົາງົວເອົາໄຮ່ເອົານາລະ. ເອົາໃບຕອງຫູກວາງມາມຸງນີ້ຍັງມີຢູ່ເດ້. ອັນນີ້ຄືສູດບູຮານເຮົາ ໃນການດຳລົງຊີວິດຂອງພີ່ນ້ອງເຜົ່າຜູ້ໄທເຮົາ. ຫຼາຍໆຊົນເຜົ່າກໍເອົາໄປ ຜູ້ບາງຄົນກໍເອົາໄປເຮັດຝາແອ້ມຖຽງໄຮ່ຖຽງນານະ ແອ້ມຝາເຮືອນກໍໄດ້ມີ. ອັນນີ້ຄືສະຖານທີ່ທີ່ວ່າເຂົາເຈົ້າຕ່ຳຫຸ ອັນນີ້ຝີໄມ້ລາຍມືຂອງແມ່ຍິງລາວເຮົາ. ໂດຍສະເພາະກໍຄືເຜົ່າຜູ້ໄທ ເຂົາເຈົ້າຕ່ຳຫຸຢູ່ນີ້ ທີ່ເປັນກະສອບກະສອບນັ້ນ ລ້ວນແລ້ວແຕ່ເປັນງິ້ວເປັນຝ້າຍໄດ໋ທຸກຄົນເອີຍ. ໄປນາລະນີ້? ຮະ? ໄປນາບໍ່? ບໍ່ ເມືອບ້ານມຶງ. ບ້ານເລີ? ບ້ານປາກ້ວຍໜອງບອນ. ອໍ ປາກ້ວຍໜອງບອນ ບ່ອນຂ້ອຍນອນພຸ້ນ. ເອົາ ໄປ ວິຖີຊີວິດເພື່ອມັນທຸກຄົນເອີຍ ຍາມເຊົ້າມາ ເບິ່ງເຂົາກຳລັງກະກຽມກໍ່ສ້າງບ້ານເຮືອນ ມັນຈັກເສົາ ຫຼາຍໆເສົາ. ຖ້າວ່າສ້າງສຳເລັດນີ້ກໍສ່ຳໝູ່ບ້ານເສດຖີໃນຊົນນະບົດເລີຍ. ເລາະໂຊນບ້ານເບິ່ງນີ້ກ່ອນທຸກຄົນ ພາທຸກຄົນທ່ອງທ່ຽວເບິ່ງທຳມະຊາດ ເບິ່ງຊົມວິຖີຊີວິດໃນຍາມເຊົ້າ. ສ່ວນຫຼາຍເຂົາເຈົ້າກໍໃຊ້ລົດໄຖເດ້ ໃນການໄປໄຮ່ໄປນາເປັນລົດໄຖສ່ວນຫຼາຍ. ສະບາຍ ແກ່ເຄື່ອງແກ່ຂອງ ເອົາເຄື່ອງຂອງໃສ່ລົດໄຖແລ້ວກໍໄປ. ຖ້າວ່າຢາກຮູ້ຈັກວ່າເຂົ້າເຂົາເຈົ້າຫຼາຍບໍ່ ສັງເກດເບິ່ງເລົ້າທຸກຄົນ. ເລົ້ານີ້ກໍເປັນເລົ້າທີ່ໃຫຍ່ເລີຍ. ຮອດນີ້ແມ່ນໂຊນບ້ານລະ ທາງກໍອອກໄປເຊີບ້ານປາກ້ວຍໜອງບອນເລີຍທຸກຄົນ ຫຼືເສັ້ນທາງເຮົາເມືອງບ່ອນຂ້ອຍມາທຳອິດພຸ້ນນະ. ໂອ້ ຖ້າເຮົາໄມ່ໄດ້ຍິນສຽງລົດມາລົບກວນ ເຮົາຈະໄດ້ຍິນສຽງນົກຮ້ອງ ນົກກະໂດກຮ້ອງຍາມເຊົ້າ. ອັນນີ້ຄືທຳມະຊາດທີ່ແທ້ຈິງທີ່ເຮົາໄດ້ຟັງໃນຍາມເຊົ້າໆ ເພາະວ່າມັນຕິດກັບພູຜາ ໄດ້ຍິນສຽງໄກ່ຫັນ ມັນຄືດົນຕີຂອງຊົນນະບົດທຸກຄົນ. ຈາກແຕກຕ່າງກັບເຮົາຢູ່ຕົວເມືອງ ຈະໄດ້ຍິນສຽງລົດ ສຽງກົນຈັກ ສຽງຕູ້ ສຽງເພງຕ່າງໆ. ອັນນີ້ໜ້າຈະເປັນງູກະບານະ ທີ່ມີ ໜ້າຈະເປັນພິດ. ຖ້າວ່າຂ້ອຍຢຽບມື້ກີ້ນີ້ ໜ້າຈະມັນກັດຕອດລະ. ເຮືອນຄົວເຂົາເຈົ້ານີ້ ມຸງໂດຍແປ້ນນີ້ ເຮັດກິນເຜລີເມະໂປກໂປກ. ຕຳແຈ່ວ. ນ້ຳແກງ ແກງຢູ່ທາງໂບກແດ່ ເພິ່ນເອົາມາເຮົາກຳໜຸ່ມກິນນີ້. ອໍ ມີເຫັນຮຸ່ງອີແມ່ເນາະ. ເບິ່ງໄກມີເຫັນ ໄດ້ 2 ປີປາຍນີ້ລະ. ເບິ່ງໄກບໍ່ເຫັນ ບໍ່ຈື່ໜ້າ ເຫັນແຕ່ຂະໝຸ່ມນີ້. ເຮົາມາແຕ່ສະຫວັນ ມາແຕ່ເມືອງພີນ ມາເລາະທ່ຽວຊົມເບິ່ງໝູ່ບ້ານໝູ່ເມືອງ. ໂອ້ຍ ຊົມກັນຢ່າງນີ້ລະ ວິຖີຊີວິດດຳໄຮ່ດຳນາ. ແລ້ວບໍ່ໄຮ່ນາ ຍັງບໍ່ທັນແລ້ວ ກຳລັງດຳແມ່ເອີຍ. ເອົາ ເພິ່ນກະ ອັນນີ້ຄືເຄື່ອງປັ້ນເຂົ້າ. ໂອ້ ງົວຄວາຍກະລ້ຽງໄປຕາມກາງບ້ານນີ້ແຫຼະ. ເດ້ ເສົາກົມນີ້ ເສົາບູຮານແຫຼະ ເສົາຂວານພະໃນມື້ກ່ອນ. ຍາມເຊົ້າໆນີ້ກະຍັງ ບ້ານນີ້ກະຍັງງຽບຢູ່ທຸກຄົນ ເພາະວ່າເຂົາເຈົ້ານອນນາ ຜູກງົວຜູກອັນນັ້ນຢູ່ຕາລາງເຮືອນຄືກັນກັບບ້ານເຮົາແຕ່ກີ້ແຫຼະ. ຫຼັງນີ້ກຳລັງກໍ່ສ້າງເຮືອນຫຼັງໃໝ່ນີ້ກະ ທ່າມກາງພູຜາທີ່ງາມ ຟັງສຽງນົກຮ້ອງໃນຍາມເຊົ້າທຸກມື້ທຸກມື້. ເຂົາເຈົ້າເຮັດນາຂາຍເຂົ້າແຖວນີ້ ຄືວິດີໂອກ່ອນໆແຫຼະ ວ່າຊິຫອມພາທຸກຄົນເຮົາຊົມເບິ່ງເຂົາເຈົ້າດຳນານະ ຜູ້ລະ 100 ປາຍກະສອບ ກະອາໄສຂາຍເຂົ້າ ສ້າງສາເສດຖະກິດຄອບຄົວ. ເລາະລຽບໄປຕາມຕີນຜາໄປພຸ້ນແຫຼະ ຍາວລຽບໄປພຸ້ນ. ບ້ານຜາຄາດເປັນບ້ານທີ່ກວ້າງໃຫຍ່ນະ ເຮືອນບູຮານດັ້ງເດີມທຸກຄົນ ເພິ່ນເອົາມາເປັນເຮືອນຄົວໄດ໋ ແຕ່ເພິ່ນທະເອົາເປັນເສົາ 12 ຫຼ່ຽມໃນຍຸກແຕ່ກີ້ແຫຼະ ຍັງມຸງແປ້ນ ຖວານມັນນີ້ກະ ກັນສາດນີ້ກະຍັງມຸງອັນນ່າ ໃບຕອງ ໃບຫູກວາງຢູ່ ໄວ້ວັດຖຸອຸປະກອນຄືກັນ ເອົາໃບຫູກວາງມາມຸງ ກະປະຢັດເງິນໄປທຸກຄົນເອີຍ. ນີ້ຈະເປັນເລົ້າ ນີ້ ເຮົາມານີ້ເຮົາຍັງໄດ້ເຫັນອັນເຄື່ອງມືບູຮານຢູ່. ອັນນີ້ຄືໄມ້ຕີເຂົ້າ ໄມ້ຟາດເຂົ້ານະ ມາເຫັນຢູ່ນີ້ ໃນມື້ກ່ອນ ຊາວຜູ້ໄທເຮົານີ້ອາໄສຕີເຂົ້າ ເສຍຫຍ້າລ້ານໃນວັງຫັ້ນນະ. ມາຮອດນີ້ຍັງເຫັນເພິ່ນກະອະນຸລັກໄວ້ຢູ່ ແຕ່ວ່າຕົກມາຍຸກປັດຈຸບັນນີ້ໄມ່ໄດ້ໃຊ້ລະ ມີແຕ່ເອົາໄວ້ໃຫ້ລູກໃຫ້ຫຼານໃຫ້ເບິ່ງ. ເດເລົ້າເພິ່ນ ເພິ່ນເກັບມ້ຽນໄວ້ໝົດ. ອັນນີ້ກະຄືອຸປະກອນເຮັດຫຸເຮັດຝ້າຍທັງໝົດລະນີ້. ຫັ້ນເດ ເຄື່ອງ ອັນນີ້ຈະເປັນເຫັນທີ່ເຂົາເຈົ້າອິ້ວຝ້າຍຫັ້ນ ເຄື່ອງວັດຖຸບູຮານ. ອັນນີ້ກະແມ່ນທຸກຄົນເອີຍ ເດ ມີຫົວເປັນໄປເລີຍ. ນີ້ກະຊິ້ນສ່ວນຂອງແມ່ຍິງເພິ່ນດອກ ເຮັດໃນການອິ້ວຝ້າຍ. ນີ້ເດ ນີ້ກະແມ່ນແຫຼະ ມີຫົວກົງ ໜ້າຈະເປັນກົງ ບໍລິເວນເດີ່ນວັດ ໜ້າຈະມີຄູບາຢູ່ ເຂົາເຈົ້າຍັງເຮັດເປັນຫຼັກຕາຍຢູ່ໃດ໋ ເປັນຫຼັກຕາຍນ້ອຍ. ມາລຸງຕຸງຕິງເອົາໄຮ່ເອົານາເນາະນີ້ ງານດຳນາ. ໄປທາງນີ້ນາເນາະ. ໄປ ດຳໄດ້ຈັກມື້ແລ້ວ? ໄດ້ສອງສາມມື້ແລ້ວ. ອໍ ມີໄດ້ຍາຄູຢູ່ວັດເນາະ. ໄດ້ ເພິ່ນຍ້າຍລະ. ອໍ ບັດນີ້ເຮັດບຸນລະໄປໄຫວ້ເອົາຍາຄູບ້ານອື່ນມາ. ເອົາ ເຮົາມາທີ່ບ້ານຜາຂາດນີ້ ເຮົາຈະໄດ້ເຫັນອັນວັດແບບບູຮານທຸກຄົນ. ວັດແບບບູຮານນີ້ຄືແຕ່ຂ້ອຍຍັງນ້ອຍ ຂ້ອຍຍັງເຫັນຢູ່ວ່າເຂົາເຈົ້າໃຊ້ຄືໂຫນະ. ຄຳສັບພື້ນບ້ານເຮົາກໍຈະເປັນໂຫນະ ຄຳສັບເຮົາໃຊ້ຢູ່ບ້ານໂຫ. ແຕ່ວ່າຄຳສັບພື້ນບ້ານເຮົາອີ່ຫຼີຫຼໍນະ ເຂົາເຈົ້າຈະເອີ້ນວ່າຫຼັກຕາຍ. ອັນນີ້ເຂົາເອີ້ນວ່າຕາຍວັດ. ເຂົາເຈົ້າຈະຕັດເອົາໄມ້ແກ່ນທີ່ມັນຕາຍແລ້ວ ເຮົາເອີ້ນວ່າໄມ້ເດາະຫັ້ນແຫຼະນະ ກົກໄມ້ຕາຍລ່ອນ ເຂົາເອີ້ນ ຕັດເອົາມາແລ້ວກໍຝັງໄປຕາມນີ້ແຫຼະ ເດັ່ນສຳລັບ. ໃນມື້ກ່ອນນີ້ ຕອນຂ້ອຍຍັງນ້ອຍ ຢູ່ວັດບ້ານຂ້ອຍນີ້ຈະເປັນຫຼັກໃຫຍ່ກວ່ານີ້ນະ ໂດຍອາໄສຫຼາຍຟ້າຫຼາຍປີ 10 ປີ 20 ປີ 30 ປີ ມັນຍັງມີກຸດມີເຮນເດ້ ເພາະວ່າເປັນໄມ້ແກ່ນ. ຜູ້ບາງຄົນ ບາງລຳກໍຈະເປັນໄມ້ຂະຍູງ ໄມ້ບະດົງ ທີ່ເຂົາເຈົ້າເອົາມາເຮັດອັນນີ້ນະ ໄປເຮັດຫຼັກຕາຍນະ. ບ້ານເຮົາເອີ້ນໂຫ ຍຸກປັດຈຸບັນກໍເອີ້ນວ່າໂຫວັດ ກຳແພງກໍວ່າແມ່ນ ມາເຮັດເປັນກຳແພງວັດ ເປັນແບບດັ້ງເດີມຢູ່ເດ້. ໂອ້ ອອກໄປແຄມທົ່ງໄຮ່ທົ່ງນາ ສຽງລົດໄຖດັງສະໜັ່ນຢູ່. ກະຊິໄດ້ເຫັນແຕ່ເຮືອນຊານ ທ່ຽວຊົມເບິ່ງເຮືອນຊານບ້ານຊ່ອງທຸກຄົນ ເພາະວ່າຖ້າຈະເບິ່ງການດຳລົງຊີວິດນີ້ແມ່ນຢູ່ທີ່ຖຽງໄຮ່ຖຽງນາແຫຼະທຸກຄົນ ຕາມທົ່ງນາແລະຍາມ. ດຳນາແຕ່ເຊົ້າເນາະ. ໂອ້ ດຳແລ້ວລົກອີກ. ໜ້າຕີນບ້ານໃຄຢູ່ມັນຄືທຸກຄົນ. ເດີນລ້ຽງງົວລ້ຽງຄວາຍກໍຢູ່ແບບນີ້ລະ. ຫຍ້າກໍຄ່ອນຂ້າງເຫັນລະ ເພາະວ່າຄວາຍມັນກິນທຸກມື້ທຸກມື້. ຮອດຍາມນີ້ຄວາຍນີ້ກໍມີໄດ້ຄອຍໄປລ້ຽງເຊີເລີທຸກຄົນ ເນື່ອງຈາກວ່າຄາເວະດຳນາ. ຖ້າວ່າດຳໄຮ່ດຳນາແລ້ວ ເຂົາເຈົ້າຈະເອົາງົວເອົາຄວາຍນີ້ໄປລ້ຽງຢູ່ຕາມສະຖານທີ່ທີ່ມີຫຍ້າດົກ. ນີ້ຍັງໄດ້ເຫັນຫາບກ້າຢູ່. ມັດໃຫຍ່ອີ່ຫຼີເນາະ. ໃຫຍ່ເລີຍ. ອໍ ສັກໄວ້ຢູ່ພຸ້ນ ສັກໄວ້ຢູ່ພຸ້ນເນາະ. ແມ່ນເລີຍ. ເອີ ຜູ້ ມັດໜຶ່ງ ສອງສາມມັດ ດຳໄດ້ຕາໜຶ່ງເລີຍ. ດຳຄືຈະແລ້ວແລ້ວເນາະ. ຍັງ ຫາກະໄດ້ ຫາກະເຄິ່ງ. ໂອ້ ຫາກະເຄິ່ງ ໜ້າຫຼາຍເລີຍຊັ້ນ. ອັນນີ້ແລ້ວເລີຍ ໜ້ອຍຄົນແດ່. ຈັກຄົນດຳ? ແມ່ນເລີຍ. ຈັກຄົນດຳນາ? ສອງ ສາມ ສາມຄົນ ສາມຄົນ. ສາມຄົນກະ ຈັກໜ້ອຍກະສອງຄົນ. ອໍ ຂາຍອີກ ຂາຍອີກ ສອງຄົນດຳ ຂີ່ກະ ຜູ້ໜຶ່ງຫຼົກ ສອງຄົນດຳ. ສອງຄົນດຳ ອັນຜູ້ໜຶ່ງກະໄຖ. ອໍ ແບ່ງເວະກັນໄປນຳ ຜູ້ຫຼົກ ຜູ້ດຳ ຜູ້ໄຖ ຜູ້ຄາດ ສູດກັນໄປສູດກັນມາ. ເຮັດ ໂອ້ ພຸ້ນ ຕ້ອງຜູ້ຫັນຜູ້ແຮງ ເປັນຜູ້ຊາຍນະ ທີ່ໄດ້ຫາບກ້າໜັກໄປ. ອ້າຍ ພຸ້ນລະ ທົ່ງໄຮ່ທົ່ງນາເພິ່ນຢູ່ພຸ້ນ ກຳລັງປັກດຳເຂົ້ານາປີ. ໄຮ່ແຕ່ນາເຄືບ້ານເນາະ. ເຄືບ້ານກໍຍັງຫຼາຍຢູ່. ເອີ ກັນໄປນາໄກເດ ພໍແຮງໄດ້ນອນນາແລ້ວ. ອັນທີ່ເຮົາເຫັນພູອັນຂຽວໆຄຸມນຸ່ມຢູ່ນັ້ນ ຈະເປັນພູຊ້າງແຮ່ເດີທຸກຄົນເດີ. ເປັນເຂດແດນຂອງເມືອງໄຊບົວທອງ ຕິດຈອດກັບເມືອງອາດສະພອນ ແຂວງສະຫວັນນະເຂດເຮົານະ. ທາງຫຼັງໄປພຸ້ນລະຄືບ້ານເພິ່ນ ແກ້ງມົມ ແກ້ງແມວບໍ ບ້ານນາເຈັດໂຕ ປະມານນີ້ທຸກຄົນເອີຍ. ກົງກັນຂ້າມໄປ ຂ້າມພູຟ້ານັ້ນໄປຈະເປັນເມືອງອາດສະພອນເລີຍ. ສ່ວນຫຼາຍເຂົາເອີ້ນວ່າ ໄທເມືອງອາດສະພອນເອີ້ນ ພີ່ນ້ອງເມືອງໄຊບົວທອງເຂົາເອີ້ນວ່າໄທຟ້າພູນະ. ແລ້ວໄທເມືອງໄຊບົວທອງເອີ້ນ ອັນ ພີ່ນ້ອງເມືອງອາດສະພອນກໍເອີ້ນວ່າໄທຟ້າພູນະ ເພາະວ່າຢູ່ຄົນລະຟ້າພູນະ. ເຂົາເອີ້ນວ່າໄປຊິເດີເຮີ້ຍ ໄປຟ້າພູລະແມ່ນລະໄປພຸ້ນລະ ຫາມໜ່ວຍພູ. ແຕ່ວ່າເຮົາຂຶ້ນໄປນີ້ໜ້າຈະບໍ່ມີເສັ້ນທາງ ເສັ້ນທາງມັນຈະຄົດໂຄ້ງທຸກຄົນ. ພູຊ້າງແຮ່ທຸກຄົນເອີຍ ເປັນປ່າສະຫງວນແຫ່ງຊາດນະ. ໄປ ຜູ້ບາງຄົນຂີ່ລົດຖີບໄປນາໃນຍາມເຊົ້າ. ສຽງນົກເອງນົກຜູ້ສັງຮ້ອງແຊວໆຢູ່ທຸກຄົນ. ມັນຄືວິຖີຊີວິດທີ່ມັນເປັນຕາຢູ່ນະ. ໄປດຳນາແລ້ວ. ອໍ ທາງເລີນະ ໄກບໍ່? ບໍ່ໄກ. ອໍ ສາວຜູ້ໄທ ແມ່ນບໍ່? ເອົາ ນີ້ແຫຼະທຸກຄົນເອີຍ ຍາມເຊົ້າໆ ຊາວບ້ານລຸ່ມເອົາໄຮ່ເອົານາລະຂີ່ລົດ ຂັບລົດໄຖກັນແຊວໆອອກມາລະ. ອຸ້ມລູກອຸ້ມເຕົ້າມາລຸງຕຸງຕິງໄປນະ. ຜູ້ບາງຄົນກໍນາຢູ່ທາງເຕີ ຜູ້ບາງຄົນນາທາງເໜືອ ທາງຕາເວັນຕົກ ທາງຕາເວັນອອກ ໄປສະຫຼັບສັບສົນກັນໄປ. ຫຸບເຄື່ອງມາລຸງຕຸງຕິງເອົາໄຮ່ເອົານາແລ້ວເນາະ. ອອກໄປຢູ່ເຮືອນ. ດຳໄຮ່ດຳນາ ດຳນາແລ້ວ. ກ້າວເຂົ້າສູ່ລະດູໜ້າປີແບບນີ້ ຄ່ອນຂ້າງມີຜູ້ຢູ່ເຮືອນນະ ກາງເວັນເຂົາເຈົ້າຈະອັດໄວ້ ຫຼືມີຜູ້ເຖົ້າຢູ່ກໍຜູ້ເຖົ້າຢູ່ທຸກຄົນນະ. ຜູ້ບາງຄົນກໍປະໃຫ້ລູກຜູ້ໜຶ່ງເຝົ້າເຮືອນ. ອັນນີ້ຈະເປັນເຮືອນຊົດຊົງແບບບູຮານເຮົາຄືກັນ ເຮືອນຜູ້ໄທແບບດັ້ງເດີມທຸກຄົນ. ຢູ່ທີ່ບ້ານຜາຄາດມີເຮືອນຫຼັງໜຶ່ງ ຄືຫຼັງນີ້ແຫຼະ ເຂົາເຈົ້າຈະເຮັດຄັນໄດຂຶ້ນທັງສອງທາງ ທາງໂຫ ເຂົາເອີ້ນວ່າເຮືອນທາງຫ້ອງ ອັນທາງເຮືອນໂຄ ເຮືອນໂຄ ສ່ວນຫຼາຍເຜົ່າຜູ້ໄທອາດຈະມີເຂີຍມາສູ່ ມາຢູ່ນຳພໍ່ເຖົ້າແມ່ເຖົ້າ ເຂີຍສ່ວນຫຼາຍກໍມາແຕ່ໄຮ່ແຕ່ນາ ແລ້ວຈະຂຶ້ນທາງພີ້ໄດ໋ ຂຶ້ນທາງເຮືອນໂຄ ຂຶ້ນທາງເຮືອນໄຟພີ້ໄດ໋ນະ ຫຼືຍາມວຽກຍາມງານກໍຕາມ ເຂີຍຈະຂຶ້ນທາງນີ້. ທາງພຸ້ນກໍຈະເປັນເຈົ້າໂຄດລຸງຕາ ຈະຂຶ້ນລົງທາງພຸ້ນ ຂຶ້ນທາງເລີກໍໄດ້ນະ. ສ່ວນຫຼາຍກໍເຂີຍກໍບໍ່ໄດ້ຂຶ້ນດອກ ໃນຍຸກບູຮານນະທຸກຄົນ ໃນສະໄໝແຕ່ກີ້. ແຕ່ວ່າມາຕົກມາສູ່ສະໄໝຄູ່ມື້ນີ້ ເພິ່ນກໍປ່ຽນແປງລະ ຂຶ້ນທາງເລີກໍໄດ້ ເຂີຍກໍຂຶ້ນທາງນີ້ກໍໄດ້ຄືກັນນະ. ເຂີຍມາຢູ່ນຳກໍສ່ຳເປັນລູກ ຢູ່ໃນເຮືອນໃນຊານລະ ສ່ຳເປັນລູກຂອງພໍ່ເຖົ້າແມ່ເຖົ້າລະນະ. ຍັງມີເຫັນຫຼາຍຢູ່ ເຮືອນບູຮານຍັງຫຼັງດຽວ ທີ່ວ່າຊົດຊົງເຮືອນຫຼັງຄາແຝດທຸກຄົນນະ ທີ່ຕັ້ງຢູ່ໃນກາງໝູ່ບ້ານ ທ່າມກາງບັນຍາກາດທີ່ງົດງາມ ເຕັມໄປດ້ວຍພູຜາປ່າໄມ້ ດ້ານຫຼັງຕິດແປະກັບທົ່ງນາເນາະ. ບ້ານຜາຄາດເປັນບ້ານໜຶ່ງ ເປັນເໝາະສຳລັບການທ່ຽວຊົມວິຖີຊີວິດທຸກຄົນເລີຍ. ຜູ້ບາງຄົນກໍເອົາໄວ້ຢູ່ໄຮ່ຢູ່ນາ. ຄຽງຄູ່ກັບການລ້ຽງສັດນະ ວິຖີຊີວິດຊົນເຜົ່າຜູ້ໄທ ຫຼືຊົນເຜົ່າຕ່າງໆຄືກັນ. ດຳນາແລ້ວບໍ່ໂພ? ດຳແລ້ວເນາະ. ອໍ ເຮົາເບິ່ງນີ້ເປັນໄດ໋ ຕູ້ເຢັນ. ອໍ ໄຟຊັອດ. ໂອ້ຍ ອັນຕະລາຍໄດ໋. ແລ້ວຊາດແລະແປງນີ້ເປັນເຮົາ. ຕູ້ເຢັນເພິ່ນຊັອດ ໄຟຊັອດມື້ວານ. ສຽງນົກກະໂດກຮ້ອງຢູ່ນັ້ນລະ ຢູ່ແຕ່ຜາພຸ້ນລະທຸກຄົນ. ດັງກ້ອງສົ່ງສຽງມາຮອດໝູ່ບ້ານເລີຍ. ບ້ານຈະງຽບເຫງົານະ. ບ້ານນີ້ທຳມະຊາດງາມ ສຽງນົກ ສຽງທຳມະຊາດແບບດັ້ງເດີມເລີຍ. ເຖິງວ່າມີໄຟຟ້າແລ້ວກໍຕາມ ສັນຍານໂທລະສັບຍັງຂາດເຂີນຢູ່ເດ້. ບ່ອນມີ ບ່ອນນີ້ມີ. ສະອອນສຽງທຳມະຊາດ ບ້ານເຮືອນງຽບເຫງົາ ຄົນບໍ່ຢູ່ ຄົນຫັນໜ້າຢູ່ໄຮ່ຢູ່ນາທຸກຄົນເອີຍນະ. ພາທຸກຄົນເທາະທ່ຽວຊົມພາບບັນຍາກາດໃນກາງໝູ່ບ້ານນະ ເຮັດຂາຍ ປູກຜັກປູກໝີ່ຢູ່ຕາມປາຍຊານ. ສະບາຍດີໂພະ. ໂອ້ຍ ບໍ່ໄດ້ອອກນາມື້ນີ້ເນາະ? ບໍ່ ບໍ່ໄດ້ອອກນະ. ລູກເຕົ້າທັງໝົດ. ລູກເຕົ້າອອກໄປ. ຜູ້ເຖົ້າເຝົ້າເຮືອນ. ໂອ້ ທຳມະຊາດທາງຫຼັງຄັກອີ່ຫຼີນີ້. ໄດ້ຟັງສຽງນົກຄູ່ມື້ເນາະ. ຮະ? ວ່າໄດ້ຟັງສຽງນົກຮ້ອງຄູ່ມື້ຫວາ? ສຽງນົກຮ້ອງຈາກທຳມະຊາດ. ເຮືອນໃໝ່ນີ້ຫວ່ານຜັກເຊນໃສ່ໂລດອັນນີ້. ຊ່ຳຊິຂັນຊົມ. ນີ້ຜັກເຊນ ເຂົາເອີ້ນວ່າໃຊ້ພື້ນທີ່ວ່າງໃຫ້ເປັນປະໂຫຍດ. ຫວ່ານຜັກເຊນໃສ່ກະເດັບໄປ ຂັນຊົມຜັກກິນ. ໂອ້ ເພິ່ນຍັງຟັງວິທະຍຸຢູ່ເດ້ ກອງຕາລາງເຮືອນ ແລ້ວກໍມີຈີ່ ມີມອງ ບົ່ງບອກເຖິງການດຳລົງຊີວິດໃນແຕ່ລະມື້ ເຂົາເຈົ້າຕ້ອງໄດ້ຫາຢູ່ຫາກິນ ຫາປູຫາປາ. ໂອ້ ຕົວນັ້ນກໍຈະເປັນສວນຕີນຜາ ປູກໝາກຫຸ່ງໄວ້. ຕົ້ນໄມ້ໃບຫຍ້າທຸກຄົນເອີຍ ສົມເຂົາເອີ້ນວ່າບ້ານຜາຂາດອີ່ຫຼີ ມີແຕ່ຜາກັບຜາທັງນັ້ນເລີຍ. ສ່ວນຫຼາຍກໍຍັງເຫຼືອແຕ່ຜູ້ເຖົ້າທີ່ເຝົ້າເຮືອນນະ ຜູ້ບາງຄົນກໍເອົາລູກເອົາຫຼານຢູ່ເຮືອນນີ້. ບັນດາລູກເພີລູກເຂີຍນີ້ຈະອອກໄປໄຮ່ໄປສວນໄປນາ ໃຊ້ຊີວິດຢູ່ນາແຫຼະເຂົາເຈົ້າ. ຜາໜ່ວຍນີ້ສູງ ຄວາມສູງກໍປະມານ 200 ຫຼື 300 ແມັດ ຫຼື 400 ແມັດ ປະມານນີ້ນະ ວັດແທກຈາກສາຍຕາປະມານເອົາ. ເປັນຜາທີ່ຍາວຢຽດໄປເລື້ອຍໆ ພຸ້ນ ທາງທິດຕາເວັນອອກຈະຕິດກັບບ້ານເພລະບຸ ບ້ານປາກສະ ເມືອງໄຊບົວທອງ. ຫຼາຍໆຄົນກໍໜ້າຈະໄດ້ເຄີຍໄຕ່ໂຂໄມ້ອັນນີ້ ເປັນໂຂແບບບູຮານທີ່ເຂົາເຈົ້າສ້າງຂຶ້ນມາ ເພື່ອໄຕ່ທ່ຽວໄປທ່ຽວມາໃນຊ່ວງທີ່ມີນ້ຳຫຼາຍທຸກຄົນເອີຍ. ເຂົາເຈົ້ານິຍົມເຮັດແບບນີ້ດອກ ໄຕ່ໄປໄຕ່ມາ. ເອົາງົວເອົາຄວາຍມາຜູກມາລ້ຽງຢູ່ພີ້. ອອກໄປທົ່ງນາຈະໄດ້ຍິນສຽງລົດຈັກ ສຽງລົດໄຖດັງສະໜັ່ນເລີຍ. ຊີ້ແຫຼະ ການລ້ຽງສັດໃນເຂດຊົນນະບົດໃນຊ່ວງໜ້າຝົນທຸກຄົນເອີຍ ເຈົ້າຂອງນີ້ກະຄາດຳໄຮ່ດຳນາ ກໍເລີຍເອົາເຟືອງແຫ້ງແຫຼະ ສະສົມເຟືອງແຫ້ງນີ້ມາແຕ່ແລ້ວເຂົ້າທຳອິດ ສະສົມໄວ້ ເອົາໄວ້ໃຫ້ງົວກິນໃນຍາມໜ້າຝົນທີ່ເຮົາຂະໝຸກຂະໝຸນຢູ່ກັບໜ້າວຽກ.